ສະຖາບັນຄົ້ນຄວ້າວິທະຍາສາດການສຶກສາ ເຜີຍແຜ່ຜົນການອ່ານ ແລະ ຜົນສຳເລັດໃນການຮຽນວິຊາຄະນິດສາດ ການລົບ ຂອງນັກຮຽນຊັ້ນປະຖົມສຶກສາປີທີ 3 ໃນບັນດາແຂວງພາກເໜືອ. ໃນວັນທີ 3 ຫາວັນທີ 4 ມິຖຸນາ 2025 ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມເຜີຍແຜ່ຜົນການອ່ານ ແລະ ຜົນສຳເລັດໃນການຮຽນວິຊາຄະນິດສາດ ການລົບ ຂອງນັກຮຽນຊັ້ນປະຖົມສຶກສາປີທີ 3 ໃນບັນດາແຂວງພາກເໜືອ ທີ່ຫ້ອງປະຊຸມເຮືອນພັກແຄມງື່ມ ເມືອງແກ້ວອຸດົມ ແຂວງວຽງຈັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ມະໂນລີ ດວງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ພ້ອມດ້ວຍຄະນະຮັບຜິດຊອບໂຄງການ, ຄະນະພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອຸດົມໄຊ, ຫຼວງນ້ຳທາ ແລະ ແຂວງບໍ່ແກ້ວ, ຄະນະອຳນວຍການສູນ, ຂະແໜງ, ຄະນະຫ້ອງການສຶກສາທິການ ແລະ ກິລາເມືອງ ໃນຂອບເຂດເມືອງສາມສ້າງ ເຂດພາກເໜືອ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານນາງ ມະໂນລີ ດວງວັນ ກ່າວວ່າ, ກອງປະຊຸມຄັ້ງນີ້ແມ່ນການເຜີຍແຜ່ຜົນການປະເມີນການອ່ານ ແລະ ຜົນສຳເລັດການຮຽນວິຊາຄະນິດສາດ ການລົບ ຂອງນັກຮຽນຊັ້ນປະຖົມສຶກສາປີທີ 3 ໃນຂອບເຂດເມືອງສາມສ້າງ, ເຊິ່ງການປະເມີນຫົວຂໍ້ດັ່ງກ່າວນີ້ ໄດ້ເລີ່ມຈັດຕັ້ງປະຕິບັດແຕ່ເດືອນກໍລະກົດ 2023 ເປັນຕົ້ນມາ, ໂດຍແມ່ນສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ເປັນຜູ້ດຳເນີນການປະເມີນດັ່ງກ່າວ, ເຊິ່ງໄດ້ຮັບການສະໜັບສະໜູນງົບປະມານຈາກໂຄງການຮຽນຮູ້ ແລະ ຄວາມເທົ່າທຽມໄລຍະທີ 3 ຫຼື GPE 3 ແລະ ໄດ້ຮັບການຮ່ວມມືໃນການດຳເນີນງານຈາກບັນດາກົມ, ສະຖາບັນ, ສູນ, ພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ການຈັດຕັ້ງປະຕິບັດກິດຈະກຳ ຈົນໄດ້ຮັບຜົນສຳເລັດ, ເລີ່ມຕັ້ງແຕ່ການກໍ່ສ້າງເຄື່ອງມືການປະເມີນ, ການເກັບກຳຂໍ້ມູນ, ການວິເຄາະວິໄຈຂໍ້ມູນ ແລະ ຂຽນເປັນບົດລາຍງານ, ຈົນສາມາດນຳມາເຜີຍແຜ່ໃຫ້ພາກສ່ວນຕ່າງໆໄດ້ຮັບຊາບ. ໄລຍະທີ່ຜ່ານມາ, ພວກເຮົາກໍໄດ້ສຳເລັດການເຜີຍແຜ່ມາແລ້ວຫຼາຍຄັ້ງ, ເປັນຕົ້ນແມ່ນເຜີຍແຜ່ໃນຂັ້ນສູນກາງ, ເຜີຍແຜ່ໃນກອງປະຊຸມສຳມະນາວິທະຍາສາດທີ່ຈັດຂຶ້ນໃນທ້າຍເດືອນກຸມພາ ແລະ ເຜີຍແຜ່ໃນຂັ້ນພາກກາງ ແລະ ພາກໃຕ້ໃນເດືອນເມສາ 2025 ທີ່ຜ່ານມາ ແລະ ເທື່ອນີ້ຖືວ່າເປັນການເຜີຍແຜ່ທາງພາກເໜືອ, ເຊິ່ງເປັນຊຸດສຸດທ້າຍຂອງການເຜີຍແຜ່ຜົນການປະເມີນນີ້. ສະນັ້ນ, ເພື່ອເປີດໂອກາດໃຫ້ບັນດາທ່ານໄດ້ເຂົ້າເຖິງຜົນການປະເມີນດັ່ງກ່າວໃຫ້ລະອຽດ ແລະ ເລິກເຊິ່ງຂຶ້ນຕື່ມ, ຈຶ່ງໄດ້ເຊື້ອເຊີນບັນດາທ່ານຈາກພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງສາມສ້າງໃນບັນດາແຂວງພາກເໜືອ ເພື່ອເຂົ້າມາຮັບຟັງຜົນທີ່ໄດ້ຮັບຈາກການປະເມີນ. ທັງນີ້ກໍເພື່ອເປັນການສະໜອງຂໍ້ມູນທີ່ເປັນປະໂຫຍດໃຫ້ແກ່ບັນດາທ່ານ ທີ່ຕິດພັນກັບວຽກງານການສຶກສາ, ໂດຍສະເພາະແມ່ນການສຶກສາຂັ້ນພື້ນຖານ, ໄດ້ນຳໃຊ້ຂໍ້ມູນທີ່ໄດ້ຮັບຈາກການປະເມີນໃນຄັ້ງນີ້ ໄປຜັນຂະຫຍາຍເພື່ອປັບປຸງຄຸນນະພາບການສຶກສາໃນຂອບເຂດທີ່ບັນດາທ່ານຮັບຜິດຊອບ ໃຫ້ມີທ່ວງທ່າກ້າວທີ່ດີຂຶ້ນ. ສຳລັບຜູ້ເຂົ້າຮ່ວມກອງປະຊຸມ, ພາຍຫຼັງສຳເລັດການນຳສະເໜີຜົນຂອງການປະເມີນຈາກຄະນະຮັບຜິດຊອບ, ຍັງໄດ້ສົນທະນາແລກປ່ຽນຄວາມຄິດເຫັນກ່ຽວກັບຜົນທີ່ໄດ້ຮັບຈາກການປະເມີນ ແລະ ຄຳຖາມເຈາະຈິ້ມບາງດ້ານຂອງທີມງານການປະເມີນ ແລະ ຄະນະຮັບຜິດຊອບ. ທັງນີ້ເພື່ອປຶກສາຫາລື ຫາແນວທາງໃນການປັບປຸງວຽກງານການສຶກສາໃນຂອບເຂດທົ່ວປະເທດ.